ວິທີກໍ່ກົ້ນກະຕ່າແບບງ່າຍ. ເຮົາເອົາຕອກສ້າງມາວາງກ່ອນຈັກ 4-5 ເຊັນເນາະ ແລ້ວເຮົາກໍສານແບບລາຍຂັດ. ກໍ່ແບບລາຍຂັດນີ້ມັນງ່າຍ. ຫຼັງຈາກສານເປັນລາຍຂັດເຂົ້າໄປແລ້ວ ເຮົາກໍເອົາຕອກເສີມມາສານອີກ. ຕອກເສີມເຮົາໃຫ້ມັນອ່ອນເນາະ ໃຫ້ມັນໃຫຍ່ ໃຫ້ມັນເປ. ຕອກເສີມມາຂັ້ນໄວ້ແບບນີ້ ແລ້ວກໍເອົາຕອກສ້າງຕາມເຂົ້າໄປ ຕາມເຂົ້າໄປແບບນີ້ເນາະ ຂັ້ນກັນ ແລ້ວກໍເອົາຕອກເສີມສານເຂົ້າໄປ ສານເປັນລາຍຂັດເຂົ້າໄປແບບນີ້. ການໃສ່ຕອກເສີມນີ້ແມ່ນໃສ່ເພື່ອບໍ່ໃຫ້ກົ້ນກະຕ່າມັນຫ່າງ. ນີ້ເຮົາກໍໃສ່ຕອກສ້າງເຂົ້າໄປ ແລ້ວກໍໃສ່ຕອກເສີມ. ຖ້າເຮົາເຮັດຫ່າງຫຼາຍມັນກະບໍ່ງາມເນາະ ເອົາສ່ຳນີ້ກະຖືວ່າມັນພໍດີແລ້ວ. ໄລຍະຫ່າງກະເຊັນເຄິ່ງຫາ 2 ເຊັນປະມານນີ້. ຖ້າຫ່າງຫຼາຍມັນກໍບໍ່ງາມເນາະ ຖ້າຖີ່ຫຼາຍມັນຈະສານບໍ່ເຂົ້າ ເພາະວ່າເຮົາສານເປັນລາຍຂັດ. ການສານຂຶ້ນໂຕໄປ ເຮົາກໍສານເປັນລາຍຂັດຄືກັນ. ສານກໍ່ກົ້ນນີ້ເຮົາກໍສານເປັນລາຍຂັດ. ວິທີນີ້ລະແມ່ນເຮັດງ່າຍ. ອັນນີ້ເຮົາຈະຕື່ມຕອກອີກເນາະ ເຮົາກໍຕື່ມໃສ່ທາງຂ້າງມັນອອກໄປ ໃຫ້ມັນກວ້າງອອກໄປຕື່ມເນາະ. ອັນນີ້ຂ້ອຍຊິເອົາຂະໜາດຕອກສ້າງນີ້ປະມານ 9 ເຊັນເນາະ 10 ເຊັນ ຂ້າງໜຶ່ງ 9 ເຊັນ ຂ້າງໜຶ່ງ 10 ເຊັນ. ເຮົາຊິເອົາທໍ່ກັນກໍໄດ້ເດີ ເຮົາຊິເອົາແຕ່ສະເໝີກັນແຕ່ລະຂ້າງໄດ້ຄືກັນ. ອັນນີ້ເຮົາພະຍາຍາມສານເຂົ້າມາໃຫ້ມັນເຕັມທັງສອງຂ້າງຊະກ່ອນ. ຖ້າເຮົາສານຂຶ້ນໄປຫຼາຍແລ້ວ ມັນຊິສານຍາກທາງຂ້າງມັນນີ້ເນາະ ເພາະວ່າມັນເປັນຫົວສົ້ນຂອງຕອກເສີມນີ້ ມັນກໍສານຍາກໜ້ອຍໜຶ່ງ. ຖ້າວ່າເປັນທາງຂ້າງຂອງຕອກເສີມ ມັນຈະສານງ່າຍ. ພະຍາຍາມຈັດເຂົ້າໃຫ້ມັນແຈບດີ. ເຮົາວາງໄລຍະໄວ້ປະມານນີ້. ສານຕໍ່ໆໄປ ສານຕໍ່ໄປເລື້ອຍໆ. ຫຼັງຈາກສານຕອກເສີມເຂົ້າໄປແລ້ວ ກໍເອົາຕອກສ້າງສອດເຂົ້າໄປ. ສອດເຂົ້າໄປແລ້ວກໍເອົາຕອກເສີມມາສານ ເປັນລາຍຂັດເນາະ ສານກົດເຂົ້າໄປ. ຖ້າມັນບໍ່ເຂົ້າແທ້ ເຮົາກໍຕ້ອງໃຊ້ໄມ້ມາຕອກເນາະ ໃຊ້ໄມ້ຕອກໃຫ້ມັນແຈບກັນ. ຂ້ອຍກໍໃຊ້ໄມ້ຕອກຄືກັນເນາະ ຫຼັງຈາກສານແລ້ວເຫັນວ່າມັນຍັງຫ່າງຢູ່ ເຮົາກໍໃຊ້ໄມ້ຕອກຄືກັນ. ເຮົາກໍໃສ່ນ້ຳ ເຮົາໃສ່ນ້ຳແລ້ວ ເວລາເຮົາຕອກມັນຈະຢູ່ຕົວດີ. ຕອກເຮົາກໍອ່ອນ. ນີ້ເຮົາສານເຂົ້າໄປແບບນີ້ ແລ້ວກໍເອົາຕອກສ້າງສານເຂົ້າໄປ. ສານແລ້ວເຮົາກໍເບິ່ງໄລຍະຫ່າງ ໄລຍະຫ່າງຂອງຕອກແຕ່ລະເສັ້ນເນາະ. ແລ້ວເຮົາມານັບເບິ່ງແຕ່ລະຂ້າງນີ້ເນາະ ເຮົາຈະເອົາຈັກເສັ້ນ ຊິເອົາເທົ່າກັນກໍໄດ້ເນາະ ຫຼືວ່າຊິເອົາຫຼຸດລື່ນກັນກໍໄດ້. ແຕ່ກໍບໍ່ໃຫ້ລື່ນຫຼາຍເນາະ ລື່ນເສັ້ນໜຶ່ງສອງເສັ້ນນີ້ໄດ້ຢູ່. ຖ້າມັນລື່ນຫຼາຍ ກະຕ່າເຮົາມັນຊິບໍ່ມົນເນາະ ມັນຊິເປັນກະຕ່າຍາວ. ນີ້ເອົາປະມານສ່ຳນີ້ກໍຖືວ່າໄດ້ແລ້ວນີ້. ແຕ່ລະຂ້າງສະເໝີກັນແລ້ວ. ບັດນີ້ເຮົາມາຕັດສົ້ນຕອກ ສົ້ນຕອກເສີມເນາະ ຕັດສົ້ນຕອກເສີມອອກແຕ່ລະຂ້າງ ຕັດໃຫ້ມັນພຽງກັນກັບຕອກສ້າງທີ່ເຮົາສານເຂົ້າໄປນັ້ນ. ເຮັດແບບນີ້ນີ້ ເຮົາໃຊ້ໄມ້ຂັດກົ້ນແລ້ວສານເລີຍກໍໄດ້ຢູ່ ແຕ່ວ່າຕອກສ້າງມັນມັກຫຼຸດອອກຈາກສົ້ນຕອກເສີມນັ້ນ. ສະນັ້ນເພື່ອກັນມັນໄຫຼ ມັນລື່ນ ມັນໄຫຼ ເພື່ອກັນບໍ່ໃຫ້ມັນຫຼຸດອອກນີ້ ເຮົາຕ້ອງໄດ້ໄພສອງເສັ້ນເນາະ ເອົາຕອກສອງເສັ້ນມາໄພອັນນີ້. ເຮົາເອົາຕອກໄພໄປໃສ່ນ້ຳກ່ອນ ໃສ່ນ້ຳໃຫ້ມັນຊຸ່ມ ໃຫ້ມັນອ່ອນ ແລ້ວເຮົາກໍສອດເຂົ້າແບບນີ້ ໄພສອງເສັ້ນນີ້ເນາະ ໄພກ່ຽວກອດ ກ່ຽວກອດໄປ ກ່ຽວເອົາຕອກສ້າງແຕ່ລະເສັ້ນນັ້ນ ກ່ຽວຂຶ້ນກ່ຽວລົງ ພະຍາຍາມເຮັດໃຫ້ມັນກົມເນາະ ເຮັດໃຫ້ທາງຕິວມັນຂຶ້ນ ທາງຕິວມັນຂຶ້ນເທິງ ເຮັດໃຫ້ມັນກົມ ກ່ຽວເອົາຕອກສ້າງແຕ່ລະເສັ້ນນັ້ນ. ມີບາງຄົນເພິ່ນກໍບໍ່ໄພແບບນີ້ເນາະ ເພິ່ນກໍສານຂຶ້ນເລີຍ ສານຂຶ້ນເລີຍກໍໄດ້ ຖ້າວ່າເຮົາກໍ່ກົ້ນແບບໜຶ່ງນັ້ນເນາະ ກໍ່ກົ້ນແບບຕຸ້ມລານແບບນັ້ນນະເນາະ. ຖ້າວ່າກໍ່ກົ້ນແບບນີ້ນີ້ ເຮົາຕ້ອງໄດ້ໄພ ມັນຈຶ່ງຢູ່ຕົວດີ. ເວລາເຮົາສານມັນຈະສານງ່າຍ ເວລາເຮົາສານຂຶ້ນຮູບຂຶ້ນຊົງມັນ ມັນຈະສານງ່າຍ. ເວລາເຮົາສານຄັ້ງແລກສອງສາມລອບຄັ້ງແລກນະ ມັນກໍຍາກສອງສາມລອບຄັ້ງແລກເນາະ ກາຍນັ້ນໄປມັນກໍງ່າຍ. ແຕ່ວ່າເຮົາໄພແບບນີ້ລະເຮົາສານງ່າຍແຕ່ຄັ້ງແລກເລີຍ ເພາະວ່າຕອກມັນຈະບໍ່ໄຫຼອອກ. ໄພແບບນີ້ໄປເລື້ອຍໆ ໃຫ້ມັນໄດ້ລອບໜຶ່ງ ລອບປາຍໜ້ອຍໜຶ່ງ. ໄພໄປໝູນໄປ. ເຮົາຕ້ອງເອົາຕອກໄພເຂົ້າໃຫ້ມັນແຈບເນາະ ໃຫ້ມັນແຈບລຽບຕິດກັບຕອກສ້າງນັ້ນເລີຍ ຕິດກັບຕອກສ້າງນັ້ນເລີຍ. ໄພໄປແບບນີ້. ມືເຮົາຕ້ອງຈັດເຂົ້າໃຫ້ມັນກົມກຽວກັນ. ໃນເມື່ອເຮົາໄພພໍແລ້ວ ເຮົາກໍສອດສົ້ນຕອກເຂົ້າແບບນີ້. ໂຕທີ່ເຮົາໄພໄປກ່ອນ ມັນຈະມີບ່ອນສອດຢູ່ເນາະ, ແຕ່ລະບ່ອນນັ້ນມັນມີບ່ອນສອດຂອງມັນ. ສອດເຂົ້າແບບນີ້ ສອດສົ້ນຕອກເຂົ້າ ແລ້ວກໍດຶງໃຫ້ມັນແຈບ ແລ້ວກໍຫັກສົ້ນຕອກທີ່ເຫຼືອນັ້ນອອກ. ນີ້ຖືວ່າເຮົາໄພສຳເລັດ. ຫຼັງຈາກນີ້ເຮົາກໍເອົາໄມ້ຂັດກົ້ນມາໃສ່ ໄມ້ຂັດກົ້ນ ໄມ້ຂັດກົ້ນຂັດຕາມມຸມຕາມແຈຂອງມັນນີ້. ອັນນີ້ມັນສີບໍ່ຢາກລົງປານໃດເນາະ ເພາະເຮົາສານມັນແຈບດີເນາະ, ມັນແຈບດີແລ້ວມັນບໍ່ຫ່າງ, ມັນບໍ່ຫ່າງ ມັນກໍສີລົງຍາກໜ້ອຍໜຶ່ງ. ເຮົາກໍໃຊ້ຄວາມພະຍາຍາມ ເພາະວ່າປາຍໄມ້ຂັດກົ້ນນີ້ເຮົາກໍແຫຼມ ແຫຼມສ່ວນໜຶ່ງ ແຫຼມສອງສົ້ນເນາະ. ເບື້ອງນີ້ກໍຄືກັນເນາະ. ຖ້າມັນແທງຍາກ ເຮົາກໍແທງໃຫ້ມັນເປັນປ່ອງ, ຫາໄມ້ມາແທງ ຫຼືວ່າໄຂຄວງມາແທງກໍໄດ້, ແທງໃຫ້ມັນເປັນປ່ອງ ເປັນທາງກ່ອນ ແລ້ວເຮົາຈຶ່ງຄ່ອຍເອົາໄມ້ຂັດກົ້ນນີ້ເຂົ້າ ມັນຈຶ່ງງ່າຍ. ສ່ໃຫ້ມັນພຽງ ສົ້ນມັນພຽງກັບມຸມມັນເລີຍ. ນີ້ໄດ້ປະມານນີ້ກໍຖືວ່າສຳເລັດແລ້ວພີ່ນ້ອງ ການກໍ່ກົ້ນກະຕ່າເນາະ ຫຼືວ່າເຮົາສານຕຸ້ມລານ ເຮົາກໍ່ກົ້ນແບບນີ້ກໍໄດ້ຄືກັນ ເຮົາກໍ່ກົ້ນກະຕ່າກໍໄດ້ແບບນີ້ເນາະ. ມັນມີຫຼາຍວິທີ ແບບນີ້ແມ່ນວິທີງ່າຍ.